ຊອກຫາຢູ່ຫາກິນຄືເກົ່າ. ມື້ນີ້ມາເບິ່ງກອງອ້ອຍຄືເກົ່າ ມື້ນີ້ນະ ເຮົາມີສອງກອງ. ໂຕນີ້ເປັນກອງເກົ່າເນາະ ຖືວ່າຫ້ອຍກິນກໍພໍມີຢູ່ ແຕ່ວ່າຊິຫຼາຍສ່ຳໃດເນາະ. ອັນນີ້ກໍກິນເນາະ ອັນນີ້ກໍກິນ ອັນນີ້ກໍກິນ ກະແຈກະຈາຍຢູ່ ມັນບໍ່ກິນຫົວດຽວເນາະ. ຄືເປັນເກັດເປັນເກັດນີ້ຊິແມ່ນໂຕໃຫຍ່ຢູ່ ມັນແຫ້ນເນາະນີ້. ໂຕນີ້ເກືອບໝົດເລີຍ ເກືອບໝົດເນາະ ແຕ່ວ່າຖືວ່າຍັງຫຼາຍຢູ່. ມານະ ທີມງານນຳກັນສີ່ຄົນມື້ນີ້ ມີແປດກອງເນາະ ກອງອ້ອຍເນາະ. ຄິດວ່າຕອນເຊົ້າຍິງກອງໜຶ່ງ ຕອນແລງຍິງກອງໜຶ່ງ ແຕ່ວ່າເຮົານີ້ບໍ່ໝັ້ນໃຈ ເພາະວ່າຢາກໄປອັນນັ້ນ ເຮົານີ້ຢາກໄປຫາເບິ່ງກໍໄຮ ເພາະກໍໄຮມີສອງຕົ້ນເນາະ ບໍ່ຮູ້ວ່າຊິມີນົກມີຫຍັງບໍ່. ແຕ່ວ່າເຮົາຍິງກອງອ້ອຍກອງນີ້ແລ້ວ ແລ້ວກະຊິລອງໄປອັນນັ້ນກ່ອນ ໄປເບິ່ງກໍໄຮກ່ອນ. ຄັນບໍ່ມີກໍໄຮ ບໍ່ມີນົກມີຫຍັງ ເຮົາຈຶ່ງກັບໄປຫາກອງອ້ອຍ ກອງທີ່ເຮົາໄດ້ຍິງໄດ້ເຈັດໂຕເນາະ ຂອງຄລິບທີ່ແລ້ວນີ້ເນາະ ຍິງເກົ້າບາດ. ໂອເຄ ດຽວຊິແປງຊຸມແປງຮ່າງໃໝ່ກ່ອນ ເພາະວ່າຮ່າງເກົ່າກະມັນຊອດມັນຫຍັງແຫຼະ. ກອງນີ້ມັນຢາກຂີ້ລັກໜ້ອຍໜຶ່ງ ກອງນີ້ ເພາະວ່າມັນຈະຮູ້ເຮົາເນາະ. ຕອນເຊົ້ານີ້ມັນຮອກສະແຫຼມນະ ມາເຂົ້າເຊົ້າແຖວນີ້ ອາດຈະຕິດສະໂຄບ ອາດຈະມົວມັນຫຍັງເດີ ຂໍໂທດຂໍອະໄພນຳ. ໂອເຄ ດຽວແປງຮ່າງກ່ອນ ຊິແຈ້ງແລ້ວຕອນນີ້ນະ 6 ໂມງຍ່າງແລ້ວເນາະ ອີກປະມານ 10-20 ນາທີກໍໜ້າຈະແຈ້ງແລ້ວ. ນີ້ເນາະ ຮ່າງເຮົາຢູ່ ຊິໄດ້ອະນາໄມບ່ອນນັ່ງນີ້ໜ້ອຍໜຶ່ງ ແລ້ວກໍຊິເອົາໃບຕອງມາຫຍັງມາໃສ່ຕື່ມ ເພາະວ່າໃບຕອງເລີ່ມແຫ້ວລະ ແຫ້ວຫຼາຍມັນກໍເຫັນເຮົາເນາະ ແບບບັງທຸກທາງເນາະ. ທາງນີ້ກໍມາຮອກ ແປງມັນກວ້າງຕື່ມໜ້ອຍໜຶ່ງກ່ອນ ແລ້ວນີ້ມັນຈະແຄບໜ້ອຍໜຶ່ງ ເຮົາເນັ່ງໂຕແລ້ວກໍຮອກເຫັນເນາະ. ໂອເຄ ສຳເລັດທີ່ຮຽບຮ້ອຍເນາະ ຮ່າງເຮົາ ນີ້ ອອກໝົດເລີຍ ໄດ້ເຮັດອັນອ້າວດີໜ້ອຍໜຶ່ງເນາະ ເພາະວ່າມັນເປັນກອງອ້ອຍເກົ່າເດ້. ໂອ້ ທາງໜ້ານີ້ບໍ່ດີປານໃດ ດຽວຊິປົກທາງໜ້ານີ້ຕື່ມ ແລ້ວຊິຂີດບ່ອນນີ້ໃຫ້ເປັນຮູເນາະ ເປັນຮູໃຫ້ມັນເຫັນເນາະ. ໂອເຄ ເປັນຈັ່ງໃດຕິດຕາມນຳກັນບາດນີ້ ແຈ້ງໆ ຈັກໜ້ອຍຂ້ອຍຊິຕິດສະໂຄບເນາະ ຕອນນີ້ຍັງມືດຢູ່. ຮຽບຮ້ອຍເນາະ ໂຕທີສອງ ໂຕທີໜຶ່ງແລ້ວ ມັນມາມືດ ເຮົາບໍ່ໄດ້ຖ່າຍໃຫ້ເບິ່ງເນາະ. ກອງອ້ອຍກອງເກົ່າເຮົານີ້ລະວ່າກໍຮອກບໍ່ມາຫຼາຍເນາະ ແຕ່ວ່າຮອຍກັດຄືວ່າຫຼາຍຢູ່ເນາະ. ມັນມາໂຕນີ້ແຫຼະສອງໂຕ ແລ້ວອີກໂຕໜຶ່ງລະມັນມາຕື່ນເຮົາ ແລ້ວມັນກັບເນາະ ແລ້ວກໍເຫັນແຕ່ສາມໂຕເນາະ. ໂຕນີ້ກໍຮອຍກັດໃໝ່ໆນີ້ ຢ້ານແມ່ນໜູເນາະ ທາງລຸ່ມນີ້ ອັນນີ້ນຳນີ້ ຢ້ານແມ່ນໂຕໜູກັດ. ກໍຮອກມາແຕ່ສາມໂຕເນາະ ຍິງໄດ້ແຕ່ສອງໂຕ. ຕອນນີ້ກໍ 7 ໂມງປາຍແລ້ວເນາະ ເຮົາຊິຖ້າຈົນຮອດ 8 ໂມງເນາະ ຄັນວ່າຮອດ 8 ໂມງແລ້ວມັນຍັງບໍ່ມາ ເຮົາຊິໄປເບິ່ງກອງໝາກໄຮກ່ອນເນາະ. ຄັນວ່າກອງໝາກໄຮສຸກກະບາງເທື່ອຊິນັ່ງກໍໄຮເລີຍ ຄັນບໍ່ສຸກກະຊິນັ່ງກັບໄປອັນຫາກອງອ້ອຍອີກກອງໜຶ່ງເນາະ. ຮຽບຮ້ອຍເນາະ ໂຕທີສາມ ເຮົາຄິດວ່າມັນຊິບໍ່ມາລະ ນັ່ງຮອດ 8 ໂມງແລ້ວຄ່ອຍໄປເກັບເນາະ. ກໍອອກມາເຕືອນເຮົາ. ອນນີ້ກະ 8 ໂມງແລ້ວເນາະ ເຮົາຊິບໍ່ນັ່ງຕໍ່ລະ. ຄິດວ່າຢາກໄປເລາະອັນນັ້ນ ຢາກໄປເລາະເບິ່ງຕົ້ນໝາກໄຮກ່ອນ. ຄັນວ່າຕົ້ນໝາກໄຮບໍ່ສຸກແມ່ນຫຍັງ ເຮົາຈະກັບໄປຫາກອງອ້ອຍ ຍັງແມ່ນທັນຕອນ 1 ໂມງເນາະ. ຕອນນີ້ 8 ໂມງ 9 10 11 12 3-4 ຊົ່ວໂມງເນາະ ໃນການເລາະ. ດຽວຊິໄປເກັບກະຮອກບາດນີ້ນະ. ຍິງກະຮອກສາມບາດເນາະ ແຕ່ວ່າຖ່າຍໄດ້ສອງໂຕ. ໂຕທີໜຶ່ງນະແມ່ນມາແຕ່ມືດໆເລີຍ. ເຮົາຍັງຈົນອັນບໍ່ຢາກເຫັນໂຕມັນເນາະ ຍັງໄດ້ຍິງມຸ່ນໆຢູ່. ຊຸມເຮົາເຮັດດີສ່ຳນີ້ນະ ກະຮອກກະຍັງອັນ ຍັງຕື່ນເຮົາໂຕໜຶ່ງເນາະ. ມັນມາສີ່ໂຕເນາະ ມັນລະມາຕື່ນເຮົາ ລະມັນໜີ ໂຕທີ່ມັນທ້ວງເຮົາຫັ້ນແຫຼະ. ໂອ້ ເສຍດາຍຂະໜາດເນາະ. ອັນ ເກັບກະຮອກກ່ອນເນາະ ກອງອ້ອຍເຮົາຢູ່ນີ້. ກະໄນກະບໍ່ມີລະ ກະໄນກະໝົດລະ ຫຼືວ່າມັນມາເອົາສວຍກະບໍ່ຮູ້ກັນເນາະ. ເພາະວ່າກະຮອກຢູ່ທາງພື້ນແມ່ນຍັງບໍ່ເຫັນມາຈັກໂຕເລີຍ ແຕ່ວ່າມັນຕົ້ນເຮົາກະກັດຢູ່ເດ້ທາງພື້ນນະ ແຕ່ວ່າບໍ່ເຫັນເຂົ້າວ່ະ. ໂອ້ ສະບາຍເລີຍ ສອງຫ້ອງມື້ນີ້ນະ ສາມໂຕຢູ່ໃກ້ກັນເລີຍ. ສອງໂຕຢູ່ນີ້ ໂຕໜຶ່ງຢູ່ຫັ້ນ ສາມໂຕເນາະ. ໂຕທຳອິດນີ້ນະ ຢ່າງນ້ອຍໜ້ອຍໜຶ່ງ ໂຕທີສອງທີສາມຖືວ່າອາວໃຫຍ່ຢູ່ເນາະ. ບ້າເນາະ ຮອຍກັດກະຄືວ່າອາວຫຼາຍຢູ່ເດ້ລະ. ສາມໂຕເນາະ ເຮົາເນາະ ບໍ່ຖືວ່າບໍ່ເປັນຕາມທີ່ຄິດເນາະ ຄິດວ່າໜ້າຈະໄດ້ຫຼາຍກວ່ານີ້. ເປັນນຳເຮົາ ມັນຍິງຕອນເຊົ້າ ແລ້ວມັນບໍ່ຄ່ອຍອັນນັ້ນບໍ່ເນາະ. ຮອຍກັດກະ ບໍ່ ນີ້ກະໜ້າຈະມີຕື່ມຢູ່ນະກະຮອກ. ໜ້າຈະແມ່ນແລ້ວໜູເນາະ ນີ້ເນາະ ແລ້ວໜູ. ກະໄນກະບາງເທື່ອເນາະ ແລ້ວ ກະໄນກະບາງເທື່ອມັນມາເອົາເວັນເອົາຫຍັງກະມີເນາະ. ຊິປະເລີຍເນາະ ກອງອ້ອຍກອງນີ້ ເບິ່ງເດີ. ໜ້າຈະຮອຍໜູເນາະນີ້ ທາງລຸ່ມນີ້ໜ້າຈະຮອຍໜູໝົດ. ນີ້ກະເລີ່ມກັດ ກັດໃຫຍ່ໆຢູ່ໄດ໋ລະ. ໜ້າຈະຮອຍໜູເນາະ. ສ່ວນໂຕນີ້ນີ້ຮູ້ແລ້ວວ່າກະຮອກເນາະ ກະຮອກມານີ້ແຫຼະສີ່ໂຕເລີຍ ເຮົາຍິງໄດ້ສາມໂຕເນາະ. ຮອຍມັນກັດ ແຕ່ມັນກັດຕອນແລງໂຕນີ້ນະ ຕາຍຢູ່ ບໍ່ສົມກັບກະຮອກເນາະ ຕາມຮອຍກັດນີ້ນະ. ເຮົາຊິເກັບຄືນເນາະ ມັນຕົ້ນນີ້ ເພາະວ່າເຮົາປະແລ້ວກອງນີ້ນະ. ເກັບຄືນໄປວາງໄວ້ບ່ອນອັນ ໄປວາງໄວ້ບ່ອນກອງທີ່ເຮົາຍິງໄດ້ເຈັດໂຕຫັ້ນເນາະ ເພາະມັນຕົ້ນເຮົາຊິເຮັດຕື່ມອີກກອງໃໝ່ອີກ ມັນຕົ້ນກະເກັບຄືນໝົດເນາະ. ອັນນີ້ແຖວນີ້ ທາງລຸ່ມນີ້ຈົ່ງໄວ້ສອງຫົວເນາະ ຫົວທີ່ມັນກິນນີ້ຊະ ຫົວນີ້ກະຈົ່ງໄວ້ໃຫ້ມັນກິນແດ່. ບາງເທື່ອເຮົາບໍ່ມີບ່ອນນັ່ງ ບາງເທື່ອຊິມານັ່ງນີ້ ນັ່ງຍິງໜູນະ. ດຽວຊິໄປຊອກກິນເຂົ້າກິນນ້ຳເນາະ ບາງເທື່ອກະຊິເລາະຂຶ້ນພູຂຶ້ນຫຍັງເນາະ. ຕິດຕໍ່ຫາທີມງານບໍ່ໄດ້ ເຮົາມາໄກກວ່າໝູ່ ບໍ່ວ່າທີມງານຊິໝານບໍ່. ດຽວຮອດພູແລ້ວຈຶ່ງຕິດຕໍ່ຫາທີມງານເນາະ ວ່າເປັນຈັ່ງໃດເນາະ. ສາມໂຕ ໂອເຄລະ ຕອນເຊົ້າ. ອັນນີ້ມັນຕົ້ນເນາະ ຊິເອົາຄືນ ຈົ່ງໄວ້ສ່ຳນີ້ ສ່ຳນີ້ ແລ້ວກະສ່ຳນີ້ ໃຫ້ມັນກິນ. ເທື່ອບໍ່ມີບ່ອນນັ່ງຍິງໜູ ເຮົາຊິມານັ່ງນີ້. ດຽວຊິໄປເບິ່ງອັນຕົ້ນໝາກ ອັນໜັງຫຍັງບຸແຫຼະ ລືມຊື່ຕະຫຼອດ ທີ່ໝູ່ເວົ້າເນາະ ໜັງໄກ່ບໍ່ ໜັງຫຍັງບຸແຫຼະ. ມາ 2 ອາທິດກ່ອນແລ້ວແມ່ນຮອຍໜູກິນຫຼາຍເດ້. ແຕ່ຊິໄປເບິ່ງກ່ອນວ່າມັນຍັງມີບໍ່ ຄັນມີແລ້ວມື້ແລງເຮົາຊິນັ່ງຍິງໜູເນາະ. ຖືວ່າເອົາມາສອງບອກເລີຍ ປືນພວກນີ້ນະ ເອົາມາທັງລູກແມັກ ທັງປືນລົມ ເອົາມາທັງສອງບອກເລີຍ. ມາທາງໃດກະຍິງໄດ້ເຕັມທີ່ແລ້ວ. ໂອເຄ ດຽວຊິຂຶ້ນໄປຫາຕົ້ນບັກໄຮກ່ອນ ອອກໄປຮອດພູແລ້ວຊິຕິດຕໍ່ຫາທີມງານວ່າທີມງານໝານຈັກໂຕ. ຕົ້ນເດື່ອໂຕນີ້ມີຮອຍກັດແລ້ວ ລົ້ນຫຼາຍເນາະ ລົ້ນຫຼາຍ ແຕ່ວ່າມັນເປັນໝາກໄຮແຂງໆ ເປັນອັນໝາກເດື່ອແຂງໆເນາະ ນີ້ ໜ້າຈະແມ່ນຮອຍກັດໃຫຍ່ຢູ່ໄດ໋ນີ້ ນີ້ ບໍ່ແນ່ໃຈວ່າໂຕຫຍັງກັດເນາະ. ໂອ້ ໂອ້ ຫັກ ເປັນລາຍຫຼາຍວ່າເນາະ. ໂອ້ ເປັນນຳງ່າຫັກເນາະ ມັນຈຶ່ງລົ້ນເນາະ. ອັນໝາກແຕກນີ້ສົງໄສອັນ ລົງທັບໃສ່ອັນໄມ້ບໍ່? ບ້າ ແຕ່ວ່າຮອຍກັດຢູ່ເນາະນີ້ ນີ້ ຮອຍກັດຫຼາຍຢູ່ເດ້ລະນີ້ ທິດໜ້າເນາະ ອີກອາທິດໜຶ່ງຄ່ອຍມານັ່ງໃໝ່. ທິດໜຶ່ງຄິດວ່າ ຢາກເທ ຢາກໃຫ້ມັນສຸກເຫຼືອງໆພຸ້ນເນາະ ຈຶ່ງຄັກນະ. ນັ່ງກໍບໍ່ໝັ້ນໃຈເນາະ ຄັນຊິນັ່ງໂຕນີ້ຫັ້ນ ເຮົາໄປນັ່ງກອງອ້ອຍຈະດີກວ່າ. ຢ່າເນາະ ຖ້າມັນສຸກຄັກໆຄ່ອຍມານັ່ງ. ດຽວຈັກໜ້ອຍຕິດຕໍ່ຫາທີມງານກ່ອນ ເປັນຈັ່ງໃດກະ. ເປັນຈັ່ງໃດ ໄດ້ຍິນບໍ່ ໝານຢູ່ບໍ່? ສົງໄສຢູ່ໄກໝູ່ແລ້ວເຮົານະ. ບໍ່ມີໃຜໄດ້ຍິນຈັກຄົນເລີຍ. ເຮົາຢູ່ໄກແທ້ໄກວ່າໄກໝູ່ນະ. ໄດ້ຍິນຈັກໂຕ? ສອງຄົນຫັ້ນເດ້ ເປັນຈັ່ງໃດ? ຄົນນີ້ຫາເຂົາເຈົ້າບໍ່ໄດ້ຫວາ? ທາງນີ້ກໍມາກອງເກົ່າ ໄດ້ຍິງແຕ່ສາມໂຕ ມັນມາສີ່ໂຕກະ. ແມ່ນໆໆ ມັນບໍ່ຢາກເຂົ້ານະ ເບິ່ງຮອຍກິນຄືວ່າຫຼາຍຢູ່ ແຕ່ວ່າເຂົ້າຊ່ຳນີ້ບໍ່ສົມນະ ບໍ່ສົມກັບຮອຍກິນ. ແມ່ນໆໆ ໂຕຢູ່ພື້ນນັ້ນ ຮອຍກິນໂຕຢູ່ພື້ນກໍບໍ່ເຫັນມາຈັກໂຕນະ ບໍ່ຮູ້ວ່າກະໄນບໍ່ ຫຼືວ່າໂຕໜູ ເພາະວ່າກະຮອກມັນຂຶ້ນສູງຢູ່ແລ້ວເດ້ ມັນກິນຢູ່ສູງນະ. ເດີ ສົມພໍແລ້ວ. ໂອເຄ ໂອເຄ ດຽວອ້າຍຊິເລາະເບິ່ງຕົ້ນໝາກໄຮກ່ອນ. ໂອເຄ ໂອເຄ ຕິດຕໍ່ໄດ້ຄົນໜຶ່ງເນາະ. ນ້ອງກໍໄດ້ຍິງສີ່ບາດເນາະ ຍິງກະຮອກສາມ ແລ້ວກະກະຈອນໂຕໜຶ່ງ ຖືວ່າສະເໝີກັນຢູ່ ໄດ້ຜູ້ລະໜ້ອຍຄືກັນ. ນີ້ ຕິດຕໍ່ຫາອີກຕື່ມອີກຜູ້ໜຶ່ງໄດ້ເນາະ. ໂອເຄເນາະ ດຽວຊິເບິ່ງໂຕຕົ້ນໄຮກ່ອນບັດນີ້ນະ. ຕັ້ງໃຈມາຫາຕົ້ນໝາກໄຮເນາະ ແຕ່ວ່າໝາກໄຮບໍ່ທັນສຸກຊ້ຳ. ມີຕົ້ນໜຶ່ງຫັ້ນສຸກ ແຕ່ວ່າບໍ່ມີນົກກິນ ເປັນໝາກໄຮ ໄຮຂາວ ໄຮລຳງາຫັ້ນ ນົກໜ້ອຍດຽວໜຶ່ງ. ຄັນນັ່ງກໍພໍໄດ້ຍິງຢູ່ ແຕ່ວ່າກະຮອກຄືຊິບໍ່ມີ. ຄັນກະຮອກບໍ່ມີແຫຼະ ເສຍທ່ຽວເນາະ. ໄປນັ່ງກອງອ້ອຍໜ້າຈະໄດ້ຍິງກວ່າ ຕື່ມຈັກ 3-4 ບາດ. ດຽວຊິຍ່າງລົງໄປເບິ່ງອັນ ຕົ້ນອັນໝາກໜັງເນາະ ໜັງຫຍັງບຸແຫຼະ ບໍ່ຈື່ຊື່ມັນ ວ່າຊິມີຮອຍໜູກິນບໍ່. ຖ້າມີຮອຍໜູກິນແລ້ວແມ່ນເຮົາຊິ ຕອນຄ່ຳເຮົາຊິມານັ່ງ. ບໍ່ຢາກເລາະຫຼາຍແລ້ວແຖວນີ້ເນາະ ເມື່ອຍລະ. ມິດຂະໜາດມາດຽວ ມື້ນີ້ນະ ຢ້ານສັດບໍ່ອອກປານໃດມື້ນີ້ນະ. ໂອເຄເນາະ ດຽວຊິຍ່າງໄປເບິ່ງຕົ້ນໜູກິນກ່ອນ ແລ້ວກໍຈຶ່ງຊິກັບໄປຫາກອງອ້ອຍ ວ່າຊິເຮັດກອງອ້ອຍໃໝ່ອີກມື້ນີ້ ຖິ້ມມັນຕົ້ນໄວ້ລະ ແຕ່ເຊົ້ານີ້ຍັງບໍ່ໄດ້ເຮັດ ດຽວກັບໄປເຮັດມັນຕົ້ນໃໝ່ ກອງມັນຕົ້ນໃໝ່ອີກຕື່ມ. ມາຮອດແລ້ວເນາະ ຕົ້ນທີ່ວ່າໜູກິນຫັ້ນເນາະ. ຜູ້ໃດຮູ້ກໍຄອມເມັນບອກເດີວ່າເປັນໝາກແນວໃດ ດຽວຊິໃຫ້ເບິ່ງເນາະ. ຖືວ່າໝາກນີ້ໝົດຫຼາຍແລ້ວເນາະ ແຕ່ວ່າກໍຍັງມີຢູ່ນີ້ ນີ້ ຮອຍໜູກິນໃໝ່ໆເລີຍນີ້ ຮອຍມື້ຄືນນີ້ນະນີ້ ນີ້ ນີ້ແຫຼະ ຕົວໜູກິນ. ສຽງແຊັດໆໆມາ ຢ້ານແມ່ນກະໄນ. ຮອຍກິນຫຼາຍຢູ່. ມື້ແລງເຮົາຈຶ່ງອັນນັ້ນເນາະ ມື້ແລງເຮົາຍິງກອງອ້ອຍແລ້ວ ແລ້ວເຮົາຈະກັບມາ ກັບມາຍິງໜູເນາະ. ມັນເຂ່ຍເປັນແປ້ນຫຼາຍຢູ່ເນາະ. ມັນມັກກິນຕາມກ້ອງຄອນຊີ້ແຫຼະ ມັນງອຍກິນຢູ່ນີ້ ມັນຕົກລົງນີ້ເນາະ. ໂອ້ ບັກຫຼາຍນີ້ກະ ໜູນ້ອຍໜູໃຫຍ່ປົນກັນ ສຸດທ້າຍນີ້. ມາຮອດແລ້ວເນາະ ອັນ ກອງມັນຕົ້ນກອງເກົ່າເຮົາ. ມາຊຸດນີ້ຊິຮອຍກິນບໍ່ຫຼາຍປານໃດເນາະ ເປັນນຳເຮົາບາມື້ໜ້ອຍພຸ້ນເນາະ ຫາກໍສີ່ມື້ໜຶ່ງ. ໂອ້ ຂຶ້ນມານຳຫ້ວຍຍາມນີ້ຍັງມີທາກຢູ່. ມັນຍັງຊຸ່ມມັນຫຍັງຢູ່ເນາະ ແລ້ວຍັງມີທາກ. ໂອ້ ເບິ່ງເດີ ວັນນີ້ມັດໃໝ່ເນາະ ມັດໄວ້ເທິງພຸ້ນໃໝ່. ຄິດວ່າກິນມືໜ້າຈະບໍ່ທັນອັນນັ້ນດອກ ເພາະວ່າຕອນນີ້ຍັງສວຍຢູ່. ຮອຍກະຮອກແກະຂຶ້ນມາເນາະ ກໍຊິໄດ້ຍິງຢູ່ ແຕ່ຄືຊິບໍ່ຫຼາຍທໍ່ເກົ່າເນາະ. ອັນນີ້ກໍແມ່ນເນາະ. ໂອ້ ຈັກບັງເດ້ເນາະ. ຍ້າຍໄວ້ເບື້ອງນີ້ເອົາ ຈຶ່ງບໍ່ບັງເນາະ. ນີ້ໆ ເອົາໄວ້ເບື້ອງນີ້ມັນຊິບັງ. ໂອເຄ ມັນມາສ່ວນຫຼາຍມັນມານີ້ແຫຼະເນາະ ມາກັດກິນນີ້ເນາະ. ຮອຍນີ້ກໍຄ່ອຍກັດເທື່ອນ້ອຍແຫຼະເນາະ ມັນຫົວໃຫຍ່ນີ້. ທາງລຸ່ມກໍເກືອບໝົດແລ້ວເນາະ. ອັນນີ້ແມ່ນໜູນີ້ ແຕ່ເອົາມາເຕີມຫຼາຍຢູ່ມື້ນີ້ກະ ກະມັນກຸ້ມເລີຍເນາະ. ດຽວຊິໄປອ້ອຍອີກກອງໜຶ່ງ ແລ້ວຈຶ່ງຄ່ອຍຊິກັບມາຍິງຕອນແລງເນາະ ຕອນນີ້ເນາະ. ກັບມາກອງອ້ອຍມັນຕົ້ນແລ້ວເນາະ. ຊິນັ່ງຢູ່ນີ້ຈົນຄ່ຳເນາະ ຄ່ຳແລ້ວເຮົາຈຶ່ງຊິໄປອັນ ຍິງໜູຢູ່ຕົ້ນໝາກອັນໜັງໄກ່ເນາະ. ຕິດຕາມນຳກັນເນາະວ່າຊິໄດ້ຍິງຈັກໂຕ. ເບິ່ງຮອຍກິນນີ້ບໍ່ຫຼາຍປານໃດເນາະ ເພາະວ່າເຮົາບາມືໜ້ອຍມືໂພດ. ຄິດວ່າໜ້າຈະບາມືປະມານທິດໜຶ່ງ ມັນຈະໜ້າຈະເຂົ້າຫຼາຍ. ອັນນີ້ບາມືໜ້ອຍເນາະ ມັນບໍ່ມີບ່ອນນັ່ງຈຳເປັນເນາະ. ເປັນໃດຕິດຕາມນຳກັນ. ເຮົານັ່ງເຝົ້າກະຮອກຢູ່ນີ້ເນາະ ກອງອ້ອຍ ໂຕະໂອ້ນມັນແຮ່ນໄມ້ເນາະ ຢູ່ແຖວໆນີ້ແຫຼະ. ແຮ່ນແກດໆໆໆຢູ່ເນາະ ແຕ່ວ່າມັນບໍ່ແຮ່ນດົນເນາະ ຄັນແຮ່ນດົນເຮົາຊິເຂົ້າໄປເບິ່ງຄວາຍມັນເນາະ ເປັນຈັ່ງໃດ. ຕອນນີ້ຊິ 2 ໂມງແລ້ວເນາະ ກະຮອກຍັງບໍ່ເຂົ້າມາຈັກໂຕ. ສົງໄສອ້າວເຂົ້າຄ່ຳພຸ້ນເນາະ ໜ້າຈະເຂົ້າ. ເປັນຈັ່ງໃດຕິດຕາມໄປນຳກັນເນາະ. ຄ່ຳເລີຍເນາະ ໂອ້ ບໍ່ມີກະຮອກເລີຍ. ກະໄນມາໂຕດຽວເນາະ ມັນມາອັນນີ້ແຫຼະ ເຮົາຈະຍິງພາດໄດ້ຈັ່ງໃດບຸ ເອົາມືສັ່ນ. ຫາມເອີຍ ແມ່ເບິ່ງຮອຍກັດຊ່ຳນີ້ແລ້ວວ່າ. ບໍ່ມີກະຮອກມາກິນເນາະ. ເບິ່ງໄຮ່ກັດໃຫຍ່ຢູ່ນະ ໂຕໜູບໍ່? ໂອ້ ແລງມາບໍ່ໄດ້ຈັກໂຕເລີຍເຮົາ ບໍ່ ງຶດເລີຍ. ຢ່າເນາະ ທີມງານຄືວ່າສຽງປືນຫຼາຍບາດຢູ່ ທີມງານໜ້າຈະໝານຢູ່. ດຽວເຮົາໄປຍິງໜູກ່ອນ. ຍ່າງປະມານ 20 ນາທີແລ້ວ ໄປຫາຕົ້ນທີ່ໜູເນາະ. ນີ້ແຫຼະ ຕິດຕາມນຳກັນເນາະ. ໂອ້ ເສຍດາຍ ເສຍດາຍ ບໍ່ມີເລີຍ. ກະຮອກຈັກໄປທາງໃດໝົດ ງຶດເລີຍຫຍັງວະ. ມາຮອດແລ້ວເນາະ ຕົ້ນໝາກເນາະ ສ່ວນຫຼາຍມີແຕ່ໜູນ້ອຍເນາະ. ໜູລຸ້ນນີ້ຫຼາຍແທ້ຫຼາຍວ່າ ປະມານ 20-30 ໂຕ. ໜູວາຍຫາກະເຫັນມາໂຕດຽວນີ້. ຊິນັ່ງຈົນຮອດເດືອນຂຶ້ນເນາະ ວ່າໜູວາຍຊິມາບໍ່. ແຕ່ວ່າໜູນ້ອຍນີ້ ໂອ້ ແລ່ນໄປແລ່ນມາ ແລ່ນໄປແລ່ນມາ. ໂອເຄເນາະ ອອກມາແຕ່ຕົ້ນໝາກໜັງໃຕ້ລະ ບໍ່ເລື່ອງ ອຸດສ່າຍ່າງກັບມາຂຶ້ນພູໄກໆເນາະ. ຄິດວ່າຊິມີໜູຫວາຍຫຼາຍ ເພາະວ່າມີໜູຫວາຍໂຕດຽວໜຶ່ງ ມີແຕ່ໜູນ້ອຍລ່າຫຼາຍເນາະ. ຍ່າງກັບໄປຫາທີມງານເນາະ ວ່າທີມງານຈະໝານບໍ່. ສຳລັບເຮົານີ້ບໍ່ໝານປານໃດມື້ນີ້ນະ ໄດ້ແຕ່ຮອກຕອນເຊົ້າຫັ້ນເນາະ ສາມໂຕເນາະ ແລ້ວມາໃສ່ຕອນແລງນີ້ໄດ້ໜູສອງໂຕ ໜູນ້ອຍໂຕໜຶ່ງ ແລ້ວກໍໜູຫວາຍໂຕໜຶ່ງ ສ່ຳວ່າໄດ້ແຕ່ສີ່ໂຕໜຶ່ງ. ໂອ້ ໂຄດບໍ່ໝານເລີຍເຮົານະ. ທີມງານໝານກໍຍັງວ່າໄຄເນາະ. ໂອເຄ ຮອດທີມງານແລ້ວຄ່ອຍຖາມເຂົາເຈົ້າເບິ່ງວ່າເຂົາເຈົ້າໝານບໍ່. ເບິ່ງດູ ຖົງໝານນີ້ເປັນຈັ່ງໃດ? ຄືວ່າເຮັດຕຸ້ມຕາມຕຸ້ມຕາມແທ້ ເຮົາລະອິດສາຢູ່. ໂອ້ ໄດ້ຮອກຕື່ມຈັກໂຕຕອນແລງນະ? ເຈັດບໍ່? ໂອ້ ໄດ້ເຈັດ ຕອນເຊົ້າໄດ້ຫ້າເນາະ ເປັນ 12 ໜູຫວາຍ. ໂອ້ ໝານ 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 ທີມ ຈອນສາມ ຈອນສາມ ຜິດຈອນບາດໜຶ່ງ ເພາະອ້າຍ ຂອງອ້າຍບໍ່ມີເດ້ຈອນນະ. ຫຸ່ນ ຫາງໃຫຍ່ແທ້ໃຫຍ່ວ່າ ຍິງທັງໝົດ 22 ບາດມື້ນີ້ ເມົາ 12 ບາດ ບໍ່ຖືກແຕ່ຈອນບາດໜຶ່ງ ຄັກໆໆ ແຕ່ເຮົາຜູ້ດຽວບໍ່ຄັກມື້ນີ້ນະ ເປັນນຳງູນະ ຂ້າມໜ້າຂ້າມຕານະ ງູແລ່ນຂ້າມໜ້າ ຕື່ນງູແລ້ວ ຂວັນຈົນເສຍ ຕື່ນງູດຳຄືລືຢູ່ນີ້ ນີ້ເຮົາໄດ້ຕົວດຽວໜຶ່ງ ງູຫວາຍຕອນນັ້ນ ງູຟານວະ ຄືວ່າບໍ່ເຫັນລົງມາແບບນີ້ ໂອ້ ຫຳຕົງເລີຍພຸ້ນນະ ໃຫຍ່ແທ້ໃຫຍ່ວ່າ ດູ ດູ ເອົາເປົາມາຄັກໆດູ ເບິ່ງ ຍັງສອງຄົນເນາະ ທີມງານເນາະ ບໍ່ຮູ້ວ່າຊິໝານບໍ່ ຊິສອງຄົນຫັ້ນນະ ເຂົ້າມາແລ້ວກໍເອົາປານແບ່ງຢູ່ນີ້ເລີຍແຫຼະ ເອີ ແບ່ງເລີຍແຫຼະ ຖ້າເບິ່ງເນາະ ສອງຄົນຊິເປັນຈັ່ງໃດ ສຳລັບເຮົາມີແນ່ນໄດ້ແຕ່ສີ່ໂຕເນາະ ຊິວ່າບໍ່ໝານກະບໍ່ແມ່ນເນາະ ກະພໍໄດ້ໝານຢູ່ໜ້ອຍໜຶ່ງ. ແຕ່ວ່າທີມງານທີ່ຖືວ່າໝານກວ່າເຮົາຫຼາຍ. ຈຸກແຕ່ຕີນພູ ຈຳຫົວພູເລີຍ. ໂອ້ ຄັກແທ້ນະເນາະ. ໂອ້ ຍັງເມື່ອຍຄົນຍ່າງເອງ. ນຳໄປທາງໃດ? ນີ້ເບິ່ງຜົນງານ. ໂອ້ ເຮົາບໍ່ໝານ ແຕ່ວ່າຄົນອື່ນໝານເນາະ ທີມງານໝານ. ອຸ້ຍໆ ແລ້ວລະລຸດນີ້. ນີ້ ຜູ້ນີ້ເດ້ ເປໝູປ່ານີ້ ໄດ້ອີກ ຜົນງານໄດ້ອີກໂຕກະຮອກນະ. ສອງແອ່ງ. ກອງອ້ອຍບໍ່ນັ້ນຫວາ ບໍ່ເຂົ້າຫວາ? ເຂົ້າຢູ່ ໄດ້ຫົກໂຕກອງອ້ອຍ. ໜູເດ້ ໄດ້ໂຕໜູນະ. ໜູໄດ້ສາມ. ໂອ້ ໂອ້ ລຸ້ນນີ້ແມ່ ເນາະ. ແຕ່ລະຄົນນີ້ໝານຂະໜາດ ຍັງແຕ່ເຮົາບໍ່ໝານຜູ້ດຽວນີ້. ໂອ້ ໂອ້ ມີແຕ່ ຍ່າງມາຂາລອຍເລີຍ ເກືອບມາບໍ່ຮອດ. ໄດ້ແຕ່ຮອກຕອນເຊົ້າສາມໂຕ ຕອນແລງກອງອ້ອຍຄັກບໍ່ຄັກ ຫຼືວ່າບໍ່ ຕອນແລງໄດ້ບໍ່? ໄດ້ອັນໜູຫວາຍໂຕດຽວ. ເບົາ ໂອ້ ຄັນບໍ່ພາດຫຼາຍແມ່ນພໍເລີຍມື້ນີ້ນະ. ໜູຫວາຍນະ. ບໍ່ ກະຮອກນະ ກະຮອກກະໄດ້ ແລ້ວກະນົກອັນ ນ້ອງໄປນັ່ງ ນົກມັງກອດອີກ. ນ້ອງໄປຍິງຢູ່ໃສ? ນົກມັງກອດ ເລາະຕາຫິດເລີຍ. ໂອ້ ຫຼັງຈາກອັນອອກຈາກມັນຕົ້ນປະມານ 9 ໂມງ ແລ້ວກະເລາະໄປຍິງນົກມັງກອດ. ໄດ້ເຕີມບໍ່ມັນຕົ້ນນະ? ໄປຍິງກະໄດ້ກະບໍ່ໄດ້ເຮີ. ໄດ້ເຕີມຢູ່ບໍ່ມັນຕົ້ນ? ເຕີມ. ຍິງບໍ່ໄດ້ ຍິງບໍ່ຖືກ. ຖືກແຕ່ບໍ່ຕາຍອະ. ໂອ້ ບໍ່ໝານມື້ນີ້ ແລ້ວກະມາອັນການມາກິນກະເຫັນງຽດອີກ ມາຍັດລູກປ້ອມແມ່ນ ໂອ້ ລົງມານີ້ແຫຼະ ລົງມາຄ້າງຢູ່ນີ້. ໂອ້ຍ ແລ້ວເລີຍວ່ະ. ງຽດຫຍັງ? ບໍ່ທັນຍັດກະໄດ້ ຍິງລູກ ງຽດເງີນະ ແທນທີ່ບໍ່ຍັດກະໄດ້ແທ້ນະ. ງຽດໄປນຳດິນຫວາ? ຮະ? ງຽດໄປນຳດິນຫວາ? ບໍ່ ຢູ່ປາຍໄມ້ນະ. ໂອ້ ຊ່ຳຖົງນີ້ແຫຼະ ຊ່ຳຖົງນີ້ແຫຼະ. ບໍ່ໄດ້ຍິງຊ້ຳຫວາ? ເອີ ໂອ້ ແລ້ວກະຫຼັງຈາກບໍ່ໄດ້ຍິງມັນນີ້ ແລ້ວກະມາຍິງຖິ້ມລະ ຍິງຖິ້ມມັນເອົາໄປບັງກົກໄມ້ນັ້ນນີ້ລະ ຢ້ານມັນແຕກເລີຍເນາະ. ກະໄດ້ບໍ່ເປັນເລີຍເຖາະ ຈັບເບິ່ງ. ໂອ້ ມັນເນົ່າ ມັນເກົ່າແຮງແລ້ວນະ ມັນ ເນາະ ທັງໆໆໆເລີຍກະບໍ່ລົງ. ໂອ້ ເກືອບນະເດ້. ແນ່ ຖືກກັບໄປເດ້. ຍັງບໍ່ຕາຍຊ້ຳຫັ້ນ. ກັບເທົ່າ ໜູບໍ່ໄຫວວະ. ໂອ້ ຂ້າ ໜູໄຫວ. ຂ້າມຊະແມ່. ໜູບໍ່ໄຫວ. ໄປ ໂອ້ຍ ເສຍດາຍເວີຍ. ເປັນຈັ່ງໃດທາງນີ້ ໄປອັນຕົ້ນບັກເດື່ອນະ? ໂອ້ຍ ຫຼາຍເດ້ທາງນີ້ນະ. ຮະ? ບັກເດື່ອເອີຍ. ບັກເດື່ອເຮັດປຸ້ມປ້ຳ ປຸ້ມປ້ຳ. ໂອ້ໂຫ ເບິ່ງດູ. ໄດ້ອີກໂຕໜຶ່ງໄຫວ. ອັນນີ້ກ່ອນບໍ່ເລື່ອງ ມີແຕ່ເຮົາຜູ້ດຽວນະ. ຫ້າ ຫົກໂຕນີ້. ອໍ ໂທ້ ຖືກກັບ. ໂອ້ ອ້າວ ກໍມັນແງ່ນບໍ່ໄດ້ເວີຍ ໜູຫວາຍອະ ໄດ້ອີກໂຕ. ໂອ້ ເອົາໂຕເລີຍເດ. ໂອ້ ຢູ່ທົ່ງນີ້ເນາະ. ເອົາ ອໍ ເບິ່ງນີ້ແມ່ ເບິ່ງນີ້ແມ່. ແຕ່ລະຄົນ ເສຍແຕ່ເຮົາຜູ້ດຽວຕອນນີ້ນະ. ປ້າ ໝາກອັນນັ້ນກະໜູຫວາຍໂຕດຽວ ໝາກໜັງອັນ ໝາກໜັງໃຕ້ໄດ້. ເອີ ໜູນ້ອຍ ປ້າ ສຸດຍອດເລີຍໜູນ້ອຍນະ. ໜູຫວາຍບໍ່ມາ? ເອີ ມີໜູດຽວນີ້. ໂອ້ ພິລຶກເນາະ ໜູຫວາຍໜຶ່ງ. ກອງອ້ອຍມີໜູຫວາຍໄດ້ເລີຍ. ສອງ ມັນ ກອງອ້ອຍໄດ້ສາມໂຕເອ. ກອງອ້ອຍອົງສານະ. ບໍ່ ກອງອ້ອຍອັນນີ້ກ່ອນນະ ອົງສາບໍ່ໄດ້ນັ່ງ. ສາມ ຖືວ່າໝານຢູ່ເນາະ. ສີ່ ທີມງານໝານໝົດທຸກຄົນ. ໂອ້ ສີ່ວ່າອັນໝາກແງ່ນນະ. ແຕ່ເຮົາຜູ້ດຽວບໍ່ໝານ. ຍິງໜູຫວາຍໝາກແງ່ນ. ເອີ ທາງນີ້ກະຍິງປຶ້ງປັ້ງປຶ້ງປັ້ງ ທາງນັ້ນກະປຶ້ງປັ້ງ. ໂອເຄ ບາດນີ້ຊິກັບກ່ອນ ບາດນີ້ນະ ຊິແບ່ງກະຮອກມາຫຍັງ ແລ້ວກະຊິກັບ. ເອົານະ ເຈີກັນໃໝ່ເນາະ ຄລິບຕໍ່ໄປເນາະ. ຄິດວ່າຊິມາກອງອ້ອຍຄືເກົ່ານີ້ລະ. ຈອນຖືກກັບ. ໂອ້ ໄອ້ນີ້ແມ່.